ສະບາຍດີ ສະບາຍດີພີ່ນ້ອງ, ຕອນນີ້ສາວນຸດມາຮອດຫົວພັນແລ້ວ. ຕອນນີ້ສາວນຸດພາທຸກຄົນມາຢູ່ໜ່ວຍແກ້ວເນາະ, ແກ້ວຫຼັກເມືອງຂອງເມືອງ. ເມນູອັນເດີອັນນີ້ ເລືອດແປ້ງ ເລືອດແປ້ງ. ໂອ້ ສົດໆເລີຍນະ. ກ້າກິນບໍ່? ກິນເປັນນະ ຕຸກິນໃຈ ເອີ ກິນໃຈ ເລືອດສົດໆເລີຍ. ໄປໄດ້ຈັກປີແລ້ວບໍ່ໄດ້ມາຢາມ? ອັນ ມາຈຸປີ ມາຈຸປີ. ໂອ້ ມາຈຸປີ. ເອີ ມາຮອດບ້ານແລ້ວ ເຮັດຫຍັງກັນ? ນັ່ງອີນຢູ່ ນັ່ງອີນ ຮອດຊຳເຕີແລ້ວ. ພຸ້ນນະ ໄທເຮືອນເຮັດຕຽມໜໍ່ໄມ້ໄວ້ໃຫ້ກິນ ແກງໜໍ່ຂົມ. ມາເດີພີ່ນ້ອງ ມາກິນເຂົ້າ. ສະບາຍດີ ສະບາຍດີພີ່ນ້ອງ, ຕອນນີ້ສາວນຸດມາຮອດຫົວພັນແລ້ວ. ຕອນນີ້ສາວນຸດພາທຸກຄົນມາຢູ່ໜ່ວຍແກ້ວເນາະ, ແກ້ວຫຼັກເມືອງຂອງເມືອງຊຳເໜືອ ຫົວພັນນັ້ນເອງທຸກຄົນ. ໃນຕອນນີ້ກໍປະມານ 2 ໂມງ ເກືອບຈະ 3 ໂມງແລ້ວທຸກຄົນ, ບ່າຍ 3 ເນາະ. ບັນຍາກາດແດດຍັງຮ້ອນຢູ່, ຕອນນີ້ຍັງບໍ່ໜາວເດີ ແຕ່ກໍອາກາດສະບາຍໆ. ອັນນີ້ຈະເປັນສວນຄືກັນເດີພີ່ນ້ອງ. ອັນນີ້ຄືໃນຕົວເມືອງຊຳເໜືອເລີຍນະທຸກຄົນ. ໜ່ວຍແກ້ວ ໜ່ວຍແກ້ວ ຮອດແລ້ວ ໜ່ວຍແກ້ວຫຼັກເມືອງ ເມືອງຊຳເໜືອນະຈ້າທຸກຄົນ. ອັນນີ້ເນາະ ມື້ນີ້ຟ້າສວຍໆ ຟ້າງາມແຮງທຸກຄົນ. ມີເມກເຕັມເລີຍ. ສະບາຍດີຊຳເໜືອເດີ ມາຮອດແລ້ວເມືອງຊຳເໜືອ ຊຳເໜືອຫົວພັນ. ປົກກະຕິເນາະ ສາວນຸດແບບມາຊິເມືອຊຳເຕີກໍມີແຕ່ຂີ່ລົດຜ່ານຫັ້ນນະທຸກຄົນ. ແລະມື້ນີ້ເນາະທຸກຄົນ ກໍເລີຍນັ່ງລົດລົງຈາກສະໜາມບິນເນາະ ແລ້ວກໍນັ່ງລົດມາ ພໍດີມັນຜ່ານພໍດີນະທຸກຄົນ. ແລ້ວກໍເລີຍລົງຊະ ລົງແວະເນາະ ແກ້ວຫຼັກເມືອງຂອງເມືອງຊຳເໜືອເນາະຈ້າພີ່ນ້ອງ. ງາມໆເນາະ. ຂ້າງຫຼັງນ້ອງນີ້ກະເປັນກຳແພງ ກໍເປັນໜ່ວຍແກ້ວຫຼັກເມືອງ ເມືອງຊຳເໜືອ. ອັນນັ້ນກໍຈະເປັນສວນເດີ ສວນອອກກຳລັງກາຍຕອນແລງຫັ້ນແຫຼະເນາະ. ມີຫົວໃຈ ມີຫຍັງພ້ອມ. ຄືຕອນນີ້ສາວນຸດຊິຕໍ່ລົດໄປຊຳເຕີເນາະ ແຕ່ວ່າລົດຫັ້ນບໍ່ມີເນາະທຸກຄົນ. ກຳລັງຈະຄິດຢູ່ວ່າຊິນອນຊຳເໜືອຄືນໜຶ່ງ ຫຼືວ່າຊິເຮັດຈັ່ງໃດເນາະ ເພາະວ່າອີ່ພໍ່ ພໍ່ວຽງພອນກະກຳລັງຊິເບິ່ງລົດໃຫ້ເນາະ ວ່າຊິມີລົດສ່ວນໂຕບໍ່ ທີ່ເຂົາເຈົ້າ ຈາກຊຳເໜືອໄປຊຳເຕີຫັ້ນນະ ມີບໍ່ເນາະ. ຄັນມີລະຊິຕິດລົດໄປນຳເພິ່ນເນາະ ຊິຂໍໄປນຳເພິ່ນ ເພາະວ່າລົດເມຫັ້ນມັນອອກໝົດແລ້ວເນາະ. ເພາະວ່າສາວນຸດມາຮອດຕອນນີ້ກໍປະມານ 2 ໂມງເຄິ່ງ 3 ໂມງແລ້ວເນາະຈ້າທຸກຄົນ ແລ້ວກໍບໍ່ທັນລົດນັ້ນເອງເນາະ. ນີ້ງາມບໍ່ ງາມບໍ່? ຊິໄປຫາກິນເຂົ້າ ມີຮ້ານກິນເຂົ້າຢູ່ໃສເດີ ຊຳເໜືອ ແຖວໜ່ວຍແກ້ວເນາະທຸກຄົນ. ຈະເລີນຫຼາຍແລ້ວໃດ໋ ອັນນີ້ກໍເຮັດໃໝ່ງາມໆເນາະ ຕຶກສູງໆ ນີ້ ນີ້ ທາງຫຼັງນ້ອງນີ້. ຍ່າງເລາະເມືອງຊຳເໜືອ ເລາະກິນເຂົ້າ ຮ້ານກິນເຂົ້າຢູ່ໃສບໍ່ ຫາບໍ່ເຫັນ. ຕອນນີ້ກໍ 3 ໂມງແລ້ວທຸກຄົນ. ສາວນຸດພາມາຍ່າງຢູ່ສວນເນາະ ສວນ ເຂົາເອີ້ນສວນຫຍັງ? ສວນທີ່ເປັນໜ່ວຍແກ້ວອະເນາະ. ອັນນີ້ຈະແມ່ນຫົວພັນວິລະຊົນ ຫົວພັນວິລະຊົນ. ດຽວພາໄປເບິ່ງ. ວ້າວ ເພິ່ນເຮັດງາມຫຼາຍ. ປະເທດລາວ ອັນນີ້ຫົວພັນ ຫົວພັນເດີ. ນີ້ພີ່ນ້ອງ ຢູ່ຂ້າງຫຼັງນ້ອງ ມີດາວ ແລ້ວກໍມີທຸງຊາດຂອງລາວເນາະ. ອັນນີ້ຄືຫຍັງນະ? ເອົາເບິ່ງ. ໂອ້ ມີແກະສະຫຼັກນຳນາ ນີ້ແກະສະຫຼັກສວຍ ເມືອງວຽງໄຊ ເຫັນບໍ່? ແກະສະຫຼັກມັນງາມຫຼາຍ. ຢ່າ ພີ່ນ້ອງທຸກຄົນ ເປັນຮູບເຮືອນ ແລ້ວກະເປັນຄົນ ຕົ້ນໄມ້ເນາະ ບົ່ງບອກເຖິງວັດທະນະທຳຂອງລາວເນາະ ຂອງລາວເໜືອ. ແກະສະຫຼັກແບບງາມໆ. ໂອ້ ອັນນີ້ໜ່ວຍແກ້ວທຸກຄົນ ນີ້ໜ່ວຍແກ້ວເນາະ. ອັນນີ້ກໍຈະເປັນໃສ່ບາດເນາະ ແລ້ວກໍມີເຮືອນ ມີພະ ມີຫຼາຍຢ່າງ. ອັນນີ້ເປັນຂອງເມືອງຊຳເໜືອເດີ ຫົວພັນວິລະຊົນ. ໂອ້ ງາມເດ້ນີ້. ໜຶ່ງພາບແຕ່ຫຼາຍຄວາມໝາຍເນາະທຸກຄົນ. ອັນນີ້ ໂອ້ ອັນນີ້ເປັນເມືອງຊຽງຄໍ້ເນາະທຸກຄົນ ເມືອງຊຽງຄໍ້ ເມືອງຊຽງຄໍ້. ອັນນີ້ເປັນເມືອງແອດເນາະ ຂອງເມືອງແອດ ເມືອງແອດ. ເປັນພາບວາດນະທຸກຄົນ ພາບວາດຂອງແຕ່ລະເມືອງຂອງແຂວງຫົວພັນເນາະ. ອັນນີ້ເມືອງແອດ ແມ່ນພາບວາດເນາະ ຂອງເມືອງສົບເບົາ ເມືອງສົບເບົາ. ເພິ່ນຈະບົ່ງບອກວ່າແຕ່ລະເມືອງອະ ໃນການທ່ອງທ່ຽວມັນມີຫຍັງແດ່ຫັ້ນນະທຸກຄົນ. ເພິ່ນກະເຮັດພາບຈຳລອງແບບພາບວາດແບບສວຍງາມມາໃຫ້ເບິ່ງເນາະ ຢູ່ບ່ອນນີ້ເລີຍ. ອັນນີ້ ວ້າວ ອັນນີ້ເປັນເມືອງຂອງສາວນຸດຢູ່ເນາະທຸກຄົນ. ອັນນີ້ເປັນຂອງເມືອງຊຳເຕີເດີ ຂອງສາວຊຳເຕີເນາະ ທີ່ສາວນຸດຢູ່ເນາະ ເປັນເມືອງຂອງນ້ອງຢູ່. ມັນມີ ອັນນີ້ຂາດໄມ່ໄດ້ເລີຍທຸກຄົນ ເຫຼົ້າໄຫເນາະ ການກິນເຫຼົ້າໄຫ ແລ້ວກະທໍຜ້າທຸກຄົນ ທໍຜ້າເນາະ ເພາະວ່າຜູ້ຍິງນະ ແຕ່ລະຄົນເນາະ ທີ່ຢູ່ໃນເມືອງຊຳເຕີເນາະ ຕ້ອງທໍຜ້າເປັນເນາະຈ້າພີ່ນ້ອງ. ອັນນີ້ເນາະ ເຫຼົ້າໄຫ ແລ້ວກະທໍຜ້າເກັ່ງເດີ ເມືອງຊຳເຕີ ສາວຊຳເຕີທໍຜ້າເກັ່ງເນາະ. ອັນນີ້ເຫຼົ້າໄຫ ແລ້ວກະອັນນີ້ຂອງເມືອງກວັນເນາະ ຂອງເມືອງກວັນ ເມືອງກວັນ. ຄືແຕ່ລະເມືອງເພິ່ນຈະມີພາບວາດເນາະ ຂອງການທ່ອງທ່ຽວ ວ່າເມືອງນັ້ນໆນະຈະມີຫຍັງແດ່. ນີ້ເມືອງກວັນ ເມືອງກວັນ ແລ້ວກະເມືອງຫຍັງອັນນີ້? ວ້າວ ເມືອງຫົວເມືອງ ຈະເມືອງຫົວເມືອງ ຈະມີອັນນີ້ ເມືອງຫ້ຽມ ເມືອງຫ້ຽມກໍມີພາບວາດຫຼາຍຢູ່ນະ ເມືອງຫ້ຽມ. ອັນນີ້ເມືອງຊອນ ສ່ວນອັນນີ້ກໍຈະເປັນຄ້າຍໆເວທີອະພີ່ນ້ອງ ທີ່ເພິ່ນອອກກຳລັງກາຍເນາະ ອອກກຳລັງກາຍກໍໄດ້ນະນີ້ ເປັນເວທີ. ວ້າວ ອັນນີ້ມີພາບວາດຢ່າງງາມເລີຍອະພີ່ນ້ອງ ພາບວາດເປັນສີທອງເຫຼືອງ. ວ້າວ ນີ້ໆ ມີກິນເຫຼົ້າໄຫນຳເດີ ພີ່ໆ FC ມາທ່ຽວເມືອງຊຳເໜືອນະ ມາກິນເຫຼົ້າໄຫເດີ ເຫຼົ້າໄຫ ເຫຼົ້າໄຫຂຶ້ນຊື່ເດ້ນີ້ ນີ້ ເຫຼົ້າໄຫທີ່ເພິ່ນກິນກັບໄຫນີ້ແຫຼະເນາະ. ອັນນີ້ກໍຈະເປັນໝໍແຄນ ເປົ່າປີ່ເປົ່າແຄນເນາະ. ໂອ້ ປາດ ເພິ່ນເຮັດງາມຄັກພີ່ນ້ອງ ງາມແຮງ ນີ້ເນາະ. ໂອ້ ນີ້ເນາະ ເພິ່ນເຮັດ ເພິ່ນວາດ ໂອ້ ຄົນວາດກໍໂຄດເກັ່ງເບິ່ງດູ. ອັນນີ້ຈະເປັນໜ່ວຍແກ້ວ ແລ້ວກໍມີໝໍ້ແຄນ ມີເປົ່າແຄນ ມີຟ້ອນ ມີຟ້ອນລຳພ້ອມເນາະ. ອັນນີ້ເປັນຂອງແຕ່ລະຊົນເຜົ່າເນາະທຸກຄົນ ທີ່ເພິ່ນວາດ ງາມແຮງ. ໂອ້ ອັນນີ້ນຳ ອັນນີ້ກໍໝໍ້ແຄນ ໝໍ້ແຄນ ເພິ່ນວາດເປັນຊຸດນຳນະທຸກຄົນ ຊຸດແຕ່ລະຊົນເຜົ່ານະ ວ່າແມ່ນຫຍັງ. ຝັ່ງນັ້ນກໍຈະເປັນໜ່ວຍແກ້ວທຸກຄົນ. ໂອ້ ອັນນີ້ຈະເປັນຫໍປະຊຸມ ຫຼື ອີ່ຫຍັງສັກຢ່າງນີ້ແຫຼະພີ່ນ້ອງ. ໃນຕົວເມືອງໄງ ມັນກໍເລີຍແບບຈະເລີນເນາະ ແຕ່ວ່າຂ້າງຫຼັງຂອງເມືອງອະ ມັນກໍຈະເປັນພູເຂົາ ງາມ. ນີ້ເນາະ ພາມາຍ່າງຫຼິ້ນພີ່ນ້ອງ ພາມາຍ່າງເມືອງຊຳເໜືອ ຊ່ວງເວລາທີ່ລໍຖ້າລົດກັບບ້ານເນາະ ເພາະວ່າສາວນຸ່ນມາບໍ່ທັນລົດເມເນາະ ແລ້ວກະຊິກັບນຳລົດສ່ວນໂຕຂອງຄົນໄທບ້ານຫັ້ນແຫຼະ ທີ່ເພິ່ນມາໃນເມືອງເນາະ ເຂົ້າມາໃນເມືອງກໍເລີຍຊິກັບນຳເພິ່ນເນາະ ເປັນຍາດໆຂອງພໍ່ໃຫຍ່ວຽງພອນເດີທຸກຄົນ. ໂອ້ ງາມນະ ນີ້ ອັນນີ້ໜ່ວຍແກ້ວ ອັນນີ້ຂຶ້ນຊື່ເລີຍນະທຸກຄົນ. ແຕ່ລະປີເພິ່ນກໍຈະມີອັນການໄຫວ້ເນາະ ແຫ່ຂອງໜ່ວຍແກ້ວເນາະ. ອັນນີ້ໜ່ວຍແກ້ວຫຼັກເມືອງຂອງເມືອງຊຳເໜືອ. ດຽວສາວນຸ່ນຈະພາຍ່າງໄປເບິ່ງທາງນັ້ນເນາະ ວ່າແມ່ນຫຍັງ. ປົກກະຕິສາວນຸ່ນມາກໍບໍ່ຄ່ອຍໄດ້ແວ່ເນາະທຸກຄົນ ກໍເລີຍບໍ່ຮູ້ວ່າມີຫຍັງແດ່ເນາະ ເພາະວ່າອັນນີ້ເພິ່ນເຮັດໃໝ່ນຳເນາະ ເພິ່ນເຮັດໃໝ່ນຳກໍມີ ໂສມເກົ່າກໍບໍ່ມີແລ້ວເນາະ ບາງທີເພິ່ນເຮັດອັນໃໝ່ເດ້ ອອກມາເລື້ອຍໆ. ດຽວສາວນຸ່ນຈະພາໄປເບິ່ງ ໃຫ້ໄຫວ້ເລີຍນີ້ເນາະ. ເມືອງຊຳເໜືອ ຊຳເໜືອຫົວພັນ. ປາດ ພີ່ນ້ອງ ງາມແຮງ ນີ້ ພົນເອກ ສີສະຫວາດ ແກ້ວບຸນພັນ ຫຼໍ່ຫຼອມ ແລະ ເຕີບໃຫຍ່ໃນປະຫວັດ ອໍ ສາທຸ ເກັ່ງ ເກັ່ງ ເກັ່ງ. ນ້ຳມັນແຫ້ງເນາະທຸກຄົນ ອັນນີ້ເປັນນ້ຳຊຳເດີ ແມ່ນ້ຳຊຳເນາະ ເພາະຊ່ວງທີ່ມັນຝົນຕົກອະ ນ້ຳຂຶ້ນເຕັມເລີຍນະ ນ້ຳເຕັມເລີຍ. ຕອນນີ້ນ້ຳມັນລົງແລ້ວພີ່ນ້ອງ. ອັນນີ້ກໍເປັນຂົວຊຳເໜືອເນາະ ຂອງເມືອງຊຳເໜືອ ຕິດກັບໜ່ວຍແກ້ວເລີຍພີ່ນ້ອງ. ສາວນຸດເຄີຍມາທ່ຽວລອບໜຶ່ງອະ ນ້ຳມັນຂຶ້ນຫຼາຍໆເນາະ ຈົນຊິວິດສະພານເລີຍອະ ຂົວຫັ້ນນະ ວິດຂົວເລີຍເນາະ. ຕອນນີ້ແມ່ນນ້ຳມັນລົງທຸກຄົນ ນ້ຳມັນລົງແລ້ວ. ສະບາຍດີເມືອງຊຳເໜືອເດີ ສະບາຍດີເມືອງຊຳເໜືອເນາະທຸກຄົນ. ຕອນນີ້ສາວນຸດພາທຸກຄົນມາຢູ່ຊຳເໜືອ ຢູ່ແກ້ວຫຼັກເມືອງເນາະ ຂອງເມືອງຊຳເໜືອເລີຍ. ຕອນນີ້ກໍພາມາເບິ່ງນ້ຳເນາະທຸກຄົນ ນ້ຳຊຳ ເບິ່ງດູ ເບິ່ງດູພີ່ນ້ອງ ນ້ຳມັນແຫ້ງຈົນແບບເຫຼືອໜ້ອຍດຽວເນາະ. ແລ້ວກະຝັ່ງນີ້ຈະເປັນຂົວຂ້າມເນາະ ຂົວຂ້າມນ້ຳເລີຍ ເປັນຂົວຂ້າມນ້ຳເລີຍ. ສາວນຸດຈະພາຍ່າງໄປເບິ່ງວ່າມີຫຍັງແດ່. ພາເລາະສວນເນາະ ພາເລາະເມືອງຊຳເໜືອເດີ. ທີ່ຈິງອະ ມີເວລາໄປວັດເທິງເຂົາກໍງາມເນາະ ເພາະວ່າຕອນນັ້ນພີ່ອຸດມາເນາະ ແລ້ວສາວຕຸກພາເລາະເນາະ ພາເລາະຂຶ້ນໄປວັດນະ ຢູ່ເມືອງຊຳເໜືອນະ ງາມໆ ເປັນວັດທີ່ວ່າຂຶ້ນເຂົາໄປອີກເນາະ. ນີ້ ບັນຍາກາດດີບໍ່ພີ່ນ້ອງ? ອັນນີ້ຂົວເນາະ ເປັນສະພານ ສະພານຂ້າມໃນເມືອງນັ້ນແຫຼະ ເພາະວ່າອັນນີ້ເປັນແມ່ນ້ຳເດ້ ເພິ່ນເຮັດສະພານຂ້າມເນາະ ໄປຝັ່ງນັ້ນເລີຍ. ແລ້ວກໍມີຕະຫຼາດໃຫຍ່ພ້ອມນະຂ້າງໃນອະທຸກຄົນ ແຕ່ວ່າສາວນຸດບໍ່ໄດ້ໄປ ບໍ່ໄດ້ໄປຂ້າງໃນເນາະ ບໍ່ໄດ້ໄປ. ຫຼັງຈາກສາວນຸດພາທ່ຽວຊົມເນາະ ໜ່ວຍແກ້ວ ຫຼືວ່າແກ້ວຫຼັກເມືອງຂອງເມືອງຊຳເໜືອແລ້ວເນາະຈ້າພີ່ນ້ອງ ຕອນນີ້ເນາະ ອາເນາະ ທີ່ວ່າສາວນຸດຈະກັບຊຳເຕ້ອນຳຫັ້ນນະ ເພິ່ນມາຮັບແລ້ວເນາະ. ຕອນນີ້ເພິ່ນກໍເອົາລົດຈັກມາຮັບເນາະ ສາວນຸດເນາະ ແລ້ວກໍໄປເຮືອນຍາດໆເນາະ ໄປກິນເຂົ້າກ່ອນ ກິນເຂົ້າກິນນ້ຳແລ້ວ ແລ້ວຄ່ອຍເດີນທາງກັບເມືອງຊຳເຕ້ອເນາະທຸກຄົນ. ລົດຈົກ ຈົກດິນຈາກພູເຂົາລົງມານະ ມັນເຈື່ອນ ຈົກອອກ ເວລາຝົນຕົກນະ ມັນຈະເຈື່ອນລົງມາ. ປາດ ພີ່ນ້ອງເບິ່ງ ລົດຈັກຈອດຂ້າງຖະໜົນເນາະ ຖະໜົນເມືອງຊຳເໜືອ ເບິ່ງ ໂອ້ຍ ຝຸ່ນເຕັມເລີຍ. ນີ້ໄງ ມັນຕິດກັບພູເຂົາທີ່ມັນຖະຫຼົ່ມລົງມານຳ ເວລາລົດແລ່ນຜ່ານເນາະ ຫຼືວ່າລົດຈອດໄວ້ພຸ້ນນະ. ໂອ້ຍ ຕາຍ ຕາຍ ຝຸ່ນຈັບເຕັມ. ແມ່ນອອກມາຫາຫຍັງອິນແດ່ເບິ່ງນະ. ເຜີແລ້ວກໍບຶ້ງຫຍັງ ເພື່ອຫາຟັນຍັງບໍ່ຢາກເຍືອນ. ອັນນີ້ເມນູອັນເດີ ອັນນີ້ ເລືອດແປ້ງ ເລືອດແປ້ງ. ໂອ້ ສົດໆເລີຍນະ. ກ້າກິນບໍ່? ກິນແຕ່ນະ ຕຸກິນໃຈ ອໍ ກິນໃຈ ເລືອດສົດໆເລີຍ. ໄປໄດ້ຈັກປີແລ້ວບໍ່ໄດ້ມາຢາມ? ອັນ ມາຈຸປີ ມາຈຸປີ. ໂອ້ ມາຈຸປີ. ຕຽມພ້ອມແລ້ວ ໄປຊຳເຕີ. ບໍ່ ອັນນີ້ຕໍ່ແຮງ ອັນນີ້ນະ ອັນນີ້ເນາະ. ລົດຈັກສອງຄັນ. ຕອນນີ້ສາວນຸດກໍອອກເດີນທາງເນາະ ກັບອາເນາະ ທີ່ວ່າເພິ່ນມາທຸລະໃນເມືອງເນາະ. ສາວນຸດກໍໂຊກດີທີ່ວ່າໄດ້ມີລົດກັບມື້ນີ້ເລີຍເນາະ, ບໍ່ຊັ້ນຖ້າບໍ່ມີລົດຄັນນີ້ນະ ສາວນຸດກໍຕ້ອງລໍມື້ອື່ນເນາະ, ຕ້ອງນອນພັກຢູ່ຊຳເໜືອໜຶ່ງຄືນ. ແຕ່ພໍດີອາເພິ່ນມາໃນເມືອງເນາະ ກໍເລີຍຕິດລົດໄປນຳເພິ່ນ. ພໍ່ກັບແມ່ກໍລໍຖ້າແຕ່ດົນເນາະ. ເອ ມາຮອດບ້ານແລ້ວ. ເຮັດຫຍັງກັນ? ນັ່ງອີນຢູ່ ນັ່ງອີນ. ຮອດຊຳເຕີແລ້ວ. ພຸ້ນນະ ໄທເຮືອນເຮັດຕຽມໜໍ່ໄມ້ໄວ້ໃຫ້ກິນ ແກງໜໍ່ຂົມ. ມາເດີພີ່ນ້ອງ ມາກິນເຂົ້າ ກິນເຂົ້າໜຽວໄດ໋. ມາແມ່ພໍ່ ແມ່. ເຮງກິນຫຼຽວ ເຮງກິນຫຼຽວ. ສາວນຸດມາຮອດກໍ 10 ໂມງກາງຄືນແລ້ວ ມາກິນເຂົ້າ ນອນຕື່ນ. ມາເຄາະປະຕູ ອີ່ພໍ່ກໍບໍ່ໄດ້ຍິນ ໂທຫາເພິ່ນຈັ່ງຕື່ນ ເພິ່ນຫຼັບແລ້ວ ເພິ່ນຖ້າດົນໂພດ ສາວນຸດບໍ່ມາຮອດຈັກເທື່ອ. ແຊບ. ສາວນຸດກໍເດີນທາງມາຮອດເຮືອນແລ້ວ ກໍເຈີພໍ່ກັບແມ່ເນາະ ແລ້ວກໍນ້ອງສາວນຸດເນາະ. ພຸ້ນນະ ບໍ່ໄດ້ມາດົນ ນ້ອງສາວກໍເປັນສາວໃຫຍ່ແລ້ວເນາະ. ສຳລັບຄລິບນີ້ເນາະ ສາວນຸດກໍຂໍຈົບຄລິບເອົາໄວ້ພຽງເທົ່ານີ້ກ່ອນເນາະຈ້າ. ດຽວເຈີກັນໃໝ່ຄລິບໜ້າເດີ. ຝາກຕິດຕາມຄລິບໜ້າຂອງນ້ອງແດ່ເດີ. ສະບາຍດີ ແລະ ສະຫວັດດີຈ້າ. ມາກິນເຂົ້າ ກິນເຂົ້າພີ່ນ້ອງ.